ໂຊກດີທີ່ບໍ່ຊວຍໄປນຳກັນເນາະ ຕາຍລະ ຄິດບໍ່ຝັນຊິມາຊວຍປານນີ້ປີນີ້ນະ. ຄົນເຮົານີ້ເນາະ ຮູ້ໜ້າບໍ່ຮູ້ໃຈອີ່ຫຼີເດ້. ແຕ່ວ່າເຈົ້າໄປແກະອອກໄປ ອັນໂປສເຕີໂຄສະນານະ. ແກະອອກວ່າແມ່ມັນ ແກະອອກເລີຍຊະ ຂ້ອຍບໍ່ໄຫວແລ້ວຂ້ອຍ. ໄດ້ຂ່າວວ່າໂຄງການໂຕເກົ່າຖືກຍຸບຫວາ? ໂຕໃໝ່ຮັບຜູ້ຊາຍບໍ່? ເອົ້າ ມາອີກແລ້ວບັດນີ້ນະ. ກະຍັງວ່າເຂົາຮັບແຕ່ຜູ້ຍິງ ແຕ່ວ່າໂຄງການເມື່ອກີ້ນີ້ເຊົາເຮັດແລ້ວ ບໍ່ໄດ້ຮັບຜູ້ຊາຍ. ເອົາໄວ້ເທື່ອໜ້າ ຄັນເຂົາຮັບຜູ້ຊາຍແລ້ວຊິບອກ. ກະຍັງວ່າມາຫຍັງອີກກໍຫຼາຍເທື່ອລະ. ໂອ້ຍ ເສຍດາຍຊ້ຳ ມາກັບໝູ່ນີ້ ໃສ່ຄຽງສອງຄົນເລີຍນີ້. ເບິ່ງຜົມນີ້ ງາມບໍ່ງາມນີ້. ຍັງບໍ່ແລ້ວ ຍັງບໍ່ຈົບອີກ. ດີແລ້ວ ໃຊ້ກໍໃຊ້ຕໍ່ໄປ ມັນໃຊ້ດີຢູ່ແລ້ວ ສິນຄ້າເຂົາຫັ້ນນະ. ແຕ່ວ່າຕອນນີ້ບໍ່ມີສະໝັກແລ້ວ ຍົກເລີກແລ້ວ. ມື້ໃດມີປະກວດແລ້ວຊິເອີ້ນມາດອກ. ບໍ່ໄດ້ອີ່ຫຼີບາດນີ້. ໂອ້ ເອື້ອຍກະເວົ້າດີໆກໍໄດ້ ຊິຮ້າຍຫຍັງ. ອອກຫຼາຍເທື່ອແລ້ວ ກໍຍັງມາຢູ່. ໂອ້ ແມ່ນຫຍັງດອກ ເລື່ອງເກົ່າຍັງສຽວຍັງບໍ່ແລ້ວເທື່ອນີ້ ຍັງຊິມາຖາມອີກເລື່ອງໃໝ່. ຜ່ານໄປລະແມ່ມັນ. ເດີນະ ຊັ້ນມີກອງປະກວດໂຕໃໝ່ຮັບຜູ້ຊາຍ ຢ່າລືມເຮົາສອງຄົນເດີ. ບ້ານກໍຢູ່ໃກ້ໆນີ້. ບອກແລ້ວວ່າຊິເອີ້ນ ບໍ່ຕ້ອງເປັນຫ່ວງ. ກັບໄປກ່ອນ ຢ່າຟ້າວມາຖາມເລື່ອງນີ້ ຢ່າຟ້າວມາຖາມເລື່ອງນີ້ ໄປ ກັບໄປກ່ອນ ໄປ ນ້ອງໄປ. ສະບາຍດີ. ອຸ້ຍ ເອົ້າ ພໍ່ມັນອອກຄຸກມາແລ້ວຫວານີ້? ໂອ້ຍ ຄົນລະຄົນເອື້ອຍ ອັນນີ້ບຸ້ງກີ່ໂຕແທ້. ນ້ອງຫາກະລົງຍົນແລ້ວກໍມາຫາເອື້ອຍເລີຍນີ້ນະ. ຜູ້ນັ້ນຖືກຈັບແລ້ວເອື້ອຍ. ເອົ້າ ຄົນລະຄົນບໍ່ນີ້ນະ? ຄົນລະຄົນແມ່ນແລ້ວ. ເອົ້າ ໜ້າມັນຄື ມາຄືກັນປານໝາກັບແມວແທ້ລະບາດນີ້. ບໍ່ປານນັ້ນຕິບໍເອື້ອຍ? ໂອ້ຍ ອັນນີ້ໂຕແທ້ບໍ? ແມ່ນແລ້ວ ໂຕແທ້ ຈັບເບິ່ງໄດ້. ໂອ້ ເປັນເນື້ອເລີຍເອື້ອຍ ບໍ່ແມ່ນວິນຍານ. ຕາຍລະ. ພໍເບິ່ງແລ້ວນີ້ກໍຊິແມ່ນໂຕແທ້ຫັ້ນແຫຼະ ມັນກໍໜ້າຄ້າຍກັນ ປານໝາປານແມວພຸ້ນລະ. ແຕ່ວ່າໜ້າມັນຄ້າຍກັນ ແຕ່ວ່າເບິ່ງຄືຊິໂຕແທ້ຢູ່ດອກໄປ. ໂອ້ ຄົນເຮົາຊຸມື້ນີ້ເນາະ ບໍ່ນຶກບໍ່ຝັນວ່າຊິຖືກຕົວະຖືກຕົ້ມ ຕາຍລະ. ເອີ ແລ້ວເປັນຈັ່ງໃດລະ ເທື່ອແລ້ວນີ້ ດຽວຖືກຈັບໄປລະໂຈນຫັ້ນນະ. ແລ້ວເລື່ອງເງິນເລື່ອງຄຳນະເປັນຈັ່ງໃດນີ້ນະ? ເຄຍເບິດແລ້ວເອື້ອຍເນາະ ສົ່ງຄືນກັບທາງຜູ້ທີ່ວ່າມາສະໝັກເບິດແລ້ວ ເຄຍກັນລຽບຮ້ອຍແລ້ວ ບໍ່ມີບັນຫາລະເອື້ອຍ. ບໍ່ມີບັນຫາລະຕິ? ແມ່ນແລ້ວ. ໂອ້ຍເນາະ. ກໍດີແລ້ວເດ້ແມ່ມັນ. ແລ້ວມື້ນີ້ນີ້ມັນນ້ອງມາຫຍັງລະບາດນີ້? ເອົ້າ ນ້ອງກໍມາອັນຖາມເລື່ອງສະໝັກເດ້ນຳເອື້ອຍໃນໂຄງການເກົ່າ. ໂອ້ຍ ເຊົາເວົ້າໄດ້ບໍ່ ໂຄງການນີ້ນະ ເອື້ອຍຂໍຍອມ ຂໍອ່ອນ ຂໍຍອມ ມາຂໍ ເຂົາ ພວກທີ່ສະໝັກຫັ້ນນະ ດຽວນີ້ນະ ເຂົາມາຮ້ອງຟ້ອງ ດຽວນີ້ເຂົາມາຖອນເງິນໃບສະໝັກ ເຂົາບໍ່ມີໃຜມາສະໝັກແລ້ວນ້ອງ ເພາະວ່າມັນຖືກຕົ້ມຕົວະກັນຫຼາຍແລ້ວ ເຂົາບໍ່ກ້າມາສະໝັກແລ້ວ. ເອົ້າ ແຕ່ວ່າຍັງຢູ່ເດ້ເອື້ອຍ. ຮະ? ຍັງຜູ້ໃດ? ໃນບ້ານຂອງເອື້ອຍຍັງຢູ່ຫ້າຄົນໄດ໋ ທີ່ວ່າເພິ່ນຍັງສະໝັກບໍ່ໄດ້ຖອນໂຕ. ຍັງຫ້າຄົນ? ແມ່ນແລ້ວ ແລະໜຶ່ງໃນຫ້ານີ້ໄດ໋ ນ້ອງຊິເອົາມາເປັນນາງງາມ ຜົມງາມ. ເອີ ມື້ນີ້ນ້ອງກໍເລີຍມາຫາ ມາລົມນຳເອື້ອຍກັບອ້າຍວ່າ ເຮົາຊິຈັດການປະກວດກັນເກີດຂຶ້ນ. ໝາຍຄວາມວ່າຍັງຊິສືບຕໍ່ປະກວດຢູ່ວະນີ້? ແມ່ນແລ້ວ ເພາະວ່າທາງໝູ່ບ້ານຂອງເອື້ອຍຍັງຫ້າຄົນທີ່ວ່າບໍ່ຖອນໂຕກັນເລີຍໄດ໋. ອໍ ໂດຍ. ແລ້ວມັນຊິບໍ່ເກີດເລື່ອງແບບເກົ່າບໍ່ນໍ ບາດນີ້ເນາະ? ບໍ່ເກີດເນາະ ບໍ່ເກີດແນ່ນອນເອື້ອຍ ໂຕນີ້ຮັບປະກັນ ເພາະວ່າເຮົາຈະເອົາແຕ່ຂ້ານ້ອງນາງສາວນີ້ເປັນຕົວແທນໜຶ່ງຄົນ ເຂົ້າສູ່ການປະກວດຂອງເມືອງ. ໝູ່ບ້ານພວກເຮົານີ້ໃດ໋? ແມ່ນແລ້ວ. ເຫຼືອຫ້າຄົນ ຍັງບໍ່ຖອນ. ອ້າວ ແລ້ວອ້າຍນີ້ໄປປະກວດນຳໄດ້ບໍ່ນີ້? ອັນເຈົ້າກໍບໍ່ຟັງໜ້າຟັງຫຼັງເດ້ເນາະ ບໍ່ເຫັນວ່າເຂົາຮັບປະກວດ ເມື່ອກີ້ນີ້ກໍຮ້າຍໄປເລີຍ ເດັກນ້ອຍມາສະໝັກຫັ້ນນະ ເຂົາຮັບແຕ່ຜູ້ຍິງ ຜູ້ຊາຍເຂົາບໍ່ເອົາ. ໂອ້ຍ ອ້າຍກໍໃສ່ເຄລຍ ຜົມກໍຫອມໆຕົວນີ້ນະ. ເອີ ນ້ອງ ວ່າແຕ່ວ່າເອື້ອຍນີ້ນະ ຄັນສະໝັກກໍໄດ້ຢູ່ບັດນີ້. ເອື້ອຍ ຄັນເຈົ້າເອົາໃຫ້ແຕ່ຜົວເພິ່ນກໍ ເອົາ ໃຊ້ປະຈຳເດຊັ້ນນາ. ເອື້ອຍໃຊ້ປະຈຳ ຄັນເອື້ອຍສະໝັກແມ່ນບໍ່ ຫານ້ອງນາງສາວນັ້ນບໍ່ຕ້ອງປະກວດ ເອົາເອື້ອຍຂຶ້ນເລີຍ ເປັນນາງງາມຜົມຫອມ ຜົມງາມປີນີ້ເລີຍ. ເຫັນບໍ່ ນະ ຂະໜາດຄົນອື່ນເຂົາຍັງວ່າເມຍເຈົ້າງາມ. ບໍ່ເປັນຫຍັງ ເອື້ອຍນີ້ກໍຊິໄປເປັນກຳມະການກັບນ້ອງຄືເກົ່າ ເຮົາກໍໄປຕັດສິນ. ແມ່ນ. ໂອ້ ສະແດງວ່າເອື້ອຍບໍ່ຕ້ອງເປັນກຳມະການ. ບໍ່ຕ້ອງປະກວດ. ແມ່ນ ເອື້ອຍບໍ່ຕ້ອງປະກວດ ເປັນກຳມະການນຳນ້ອງ ຕັດສິນເອົາໜຶ່ງໃນຫ້າຂອງໝູ່ບ້ານນີ້ໄປເປັນຕົວແທນຂອງເມືອງ. ເອີ ກໍໂອເຄຢູ່ເດ້ເນາະ. ໂອ້ ອ້າຍແຄນ ນ້ອງມີວຽກໃຫ້ອ້າຍ ອັນ ເຮັດໃນຫັ້ນ ມີວຽກເປັນພາດທາມ ອ້າຍສົນໃຈບໍ່? ວ່າແຕ່ວ່າວຽກອີ່ຫຍັງລະ? ໃຫ້ອ້າຍເນາະ ຊ່ອຍຈັດກອງປະກວດ. ເອີ. ອ້າຍຄິດວ່ານີ້ມັນບໍ່ເໝາະສົມກັບອ້າຍຕິ ເພາະວ່ານີ້ ອ້າຍເຄີຍເປັນນາຍແບບເກົ່າທີ່ໂດ່ງດັງມາແຕ່ກ່ອນພຸ້ນໃດ໋. ແຕ່ວ່າຖ້າອ້າຍເຮັດໂຕນີ້ນະ ບອກເລີຍ ອ້າຍຊິມີແບບວ່າຢູ່ໃກ້ຊິດກັບສາວໆເດ້. ໂອ້ ລົມກັບສາວໆ ເຫັນສາວໆ ແບບວ່າແຕ່ງໂຕ ໂອ້ ປ່ຽນເສື້ອຜ້າ ໂອ້ ໃກ້ຊິດກັນແບບວ່າແມັດຕໍ່ແມັດເດ້ອ້າຍ. ສົນໃຈບໍ່? ໂອ້ຍ ກໍສົນໃຈແຫຼະ. ຊັ້ນນ້ອງບໍ່ຕ້ອງໄປຫາຄົນອື່ນດອກ ມາຖືກບ່ອນແລ້ວນີ້ນະ. ອ້າຍນີ້ແຫຼະ ບໍ່ຕ້ອງໂທຫາຄົນອື່ນຍາກ ມາຖືກບ່ອນແລ້ວນີ້ນະ. ອັນຄັນເວົ້າເລື່ອງຜູ້ສາວມາແລ້ວ ມັນຕາແຜວເຜົາແລ້ວເນາະ ອັນໃດກໍຍອມເຮັດໄດ້ໝົດເນາະ. ເອີ ກໍປະກອບສ່ວນຊ່ອຍຢູ່ໃກ້ແມ່ນີ້ແຫຼະ. ເຈົ້ານີ້ ຊ່ວຍໆກັນເອື້ອຍ. ເອື້ອຍກໍເປັນກຳມະການ ກໍໃຫ້ອ້າຍແຄນແບບວ່າເປັນຈັດກອງປະກວດເບື້ອງຫຼັງເນາະ. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ. ຢ່າບອກໃຫ້ເລືອກເລີຍ ຈະເກັບເອົາໄວ້ທັງໝົດນີ້ມັນກໍຄືຮັກ. ຈະເປັນແຟນຫຼືວ່າກິກກໍຕາມ ແລ້ວແຕ່ຈະຄິດເອົາ. ເລື່ອງທີ່ເຈົ້າຊູ້ມັນບໍ່ເຄີຍຮູ້ເລີຍ ແມ່ນບໍ່ເຄີຍໄດ້ຮຽນມາ ກໍພຽງແຕ່ຍິ້ມແລ້ວກໍສົ່ງສາຍຕາ ກໍເທົ່ານີ້ ມັນກໍທຳມະດາ ແລະເຈົ້າກໍເດີນເຂົ້າມາ ຂໍເບີໄປຢ່າງນັ້ນ. ໂອ້ ມື້ນີ້ງາມເປະຂະໜາດ ຕ້ອງຖາມແວ່ນວິເສດລະ. ແວ່ນວິເສດເອີຍ ແມ່ນໃຜຈະໄດ້ຮັບມົງກຸດໃນງານປະກວດນາງສາວຜົມງາມໃນປີນີ້? ຕອບເຈ້ແດ່ທ່ອນ. ເຈ້ໃໝ່ ຮັກເບລບິວຕີ້ເດ້ຄັບ. ເຂົາບໍ່ໄດ້ຊິເປັນຈັ່ງໃດນີ້ນະ? ບອກເລີດ ບໍ່ໄດ້ກໍໃຫ້ມັນຮູ້ໄປຕິ ລະດັບເມືອງ ລະດັບແຂວງ ລະດັບປະເທດ ງານນີ້ເປະ. ຍັງບໍ່ມາປານນີ້ວະ? ສັ່ງເຄື່ອງມັນບັງດົນລະ. ໄດເປົ່າຜົມ ຈັກແນວລີດຜົມ ບໍ່ເຫັນມາປານນີ້ ຈັກຄາຫຍັງຢູ່ ແຮ່ງຟ້າວໄປປະກວດນີ້ນະ. ເຈ້ ເຈ້ ຮະ? ເອົາເຄື່ອງມາສົ່ງ. ໂອ້ຍ ນານມາແທ້ ລົດຕິດເຈ້ ມາໄດ້ສ່ຳນີ້ກໍບຸນຫົວແລ້ວນີ້ ຜົມເສຍຊົງເບິດແລ້ວນີ້ນະ. ເຈ້ຖ້າບັງດົນແລ້ວນີ້ ແຕ່ງໂຕຊິໄປຫຍັງ ມາຖ້າເຄື່ອງນຳໂຕນີ້ແຫຼະ. ຄັນມື້ນີ້ນະ ເຈ້ໄປບໍ່ທັນນີ້ນະ ເຈ້ຊິບິດຫົວ ແລ້ວກໍຈະບໍ່ຈ່າຍຄ່າເຄື່ອງພ້ອມ. ຂໍໂທດເຈ້ ເອົ້າ ເຄື່ອງຄົບ ຄົບທຸກຢ່າງເລີຍເຈ້. ບໍ່ຄົບນີ້ຈັ່ງເບິ່ງໂລດນີ້ນະ. ອ່ະ ເຈ້ເຊັນກ່ອນ. ເອົ້າ ເຊັນອີກ. ມື້ໜ້າລະມາໄວເດີ. ໂອເຄເຈ້ ຂອບໃຈຫຼາຍໆ ຮ້ານເຮົາໂປຣໂມຊັນທຸກຢ່າງເລີຍ ຂອບໃຈຫຼາຍໆເຈ້. ຂອບໃຈ. ພ້ອມ ບໍ່ມີຫຍັງຕ້ອງກັງວົນ ເຕັມທີ່. ເຈ້ ເອົ້າ ສາຫົວໃຫ້ເຮົາແດ່. ຄືມາໜ້າຕາເສົ້າແທ້ ໄປເຮັດຫຍັງມາ? ບໍ່ໄດ້ໄປເຮັດຫຍັງມາ ຜົວຫາຍ. ເອົາອີກລະ ຜົວຫຼືກໍໄອ້ງ່ວງເກາະ ຄືໜີຕະຫຼອດແທ້? ຄືວ່າຫາກໍໄດ້ຫວ່າງໜຶ່ງນີ້ ບໍ່ແມ່ນຫວາ? ໜີອີກລະ. ແມ່ນລະ ໜີອີກລະ. ສົງໄສຕ້ອງມີຫຍັງບົກຜ່ອງແຫຼະ ເຮົາຕ້ອງໄດ້ພິຈາລະນາຕົວເອງໄດ໋. ອຸ້ຍ ຂ້ອຍໄປຫາຄົນໃໝ່. ອັນນີ້ເຈ້ກໍເວົ້າແຮງເກີນໄປ. ເອົາຈັ່ງຊີ້ ຊິສະຜົມໃຫ້ ຜົມຫອມ ຈະຊິໄດ້ຊອກຜົວໃໝ່. ບໍ່ຕ້ອງເສົ້າດອກ ດຽວນີ້ເຈ້ບໍ່ຕ້ອງເສົ້າ. ເຫັນບໍ່ນີ້ ງາມບໍ່? ງາມ. ເຈ້ຊິໄປປະກວດນາງສາວຜົມງາມໄດ໋ ອວຍພອນໃຫ້ເຈ້ເດີ. ນັ່ງ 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 ນັ່ງກ່ອນ ແລ້ວຊິສະໃຫ້ດອກ. ໂອເຄ. ເອົາແບ ແບ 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 ປັບ ວັດ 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 one two three I'm a here with me I'm here with me I'm gonna be there. ມຶງໃສ່ຊຸດຫຍັງມຶງນີ້? ງາມແມ່ນບໍ່? ງາມບໍ່? ເບິ່ງດູແມ່ນຫຍັງນີ້ນະ? ຕາຍ ຊຸດຕົວເອງນະ ຊິໄປຟ້ອນແກ້ບະຫວາ? ນຸ່ງມາຊະເຫຼື້ອມເລີຍ. ຕາຍ ຂ້ອຍວ່າເຈົ້ານະໄປກະຊັງປາ ຂ້ອຍວ່າໄປຫວ່ານແຫນີ້ ຈັກແມ່ນຫຍັງ? ຕາຍ ນີ້ແຫຼະ ຊຸດທີ່ຈະໄປກ້າວໄປສູ່ຈັກກະວານ ນາງງາມແຕ່ລະປະເທດເຂົາກໍໃສ່ຈັ່ງຊີ້ແຫຼະ ຊຸດລາຕີ ອັນນີ້ມັນ ໂອ້ຍ ໂປ້ເປືອຍ ຮັບບໍ່ໄດ້. ຂ້ອຍວ່າເກັບປານີ້ນະ. ຫຶ ເອົາຕົວເອງເດ້ ຈະເກັບຫຍັງນີ້ນະ? ນີ້ເປັນຂີ້ຫິດຫວາ? ອັນນີ້ປາຄາບ ບໍ່ງາມ ປາທ່ອງກຸ້ງ ອັນນີ້ນະ. ອັນນີ້ນະ ມີໜູ ບໍ່ ຊິມາບົນ ຊິມາບົນ ຊິໄດ້ສະຫົວ. ບໍ່ ຟ້າວເວົ້າ. ມິດກ່ອນ ຈະໃຫ້ເບິ່ງຜົມນີ້ນະ ນີ້ ລີດແລ້ວວ່ານີ້ນະ ແມ່ນ ນີ້ກໍເອີ້ນຜົມແຂງແຮງນີ້ນະ ເຫັນບໍ່ ແຂງອີ່ຫຼີເນາະ ແຂງ ແມ່ນ ແຂງວ່າ ຜົມແຂງແຮງ ຜົມນີ້ນະ ເອົາໄປແທງຄົນຕາຍໄດ້ນີ້ ຄວາມແຂງ ສະບັດຖອຍເດີ ສຽບໜ້ານະຈ໊ະ ນີ້ ມື້ນີ້ງາມ ຈຸງຈິງ ອັນຊິໄປປະກວດມື້ນີ້ນະ ກະຕຽມເອິກຕຽມໃຈໄວ້ເດີ ຢ່າສູ່ແບບທຸ່ມໝົດໃຈຫຼາຍ ຈົນໄດ້ເສຍນ້ຳຕາມາແລ້ວແບບ ຊິບໍ່ໃຫ້ປອບ ບໍ່ມີທາງ ເບິ່ງຊຸດໃສ່ກັນໂລດ ອັນຈະມີຫຍັງ ຟຸມໄປມີຫຍັງບຸ ປາກຜ້າປູໂຕຕິບໍ ນີ້ ການປະກວດນີ້ນະ ມັນອົງປະກອບມັນຫຼາຍຢ່າງ ນອກຈາກຊຸດແລ້ວ ໜ້າຕາ ໄຫວພິບ ຄວາມສະຫຼາດ ແບບ ຕົວນີ້ອະ ມີທຸກຢ່າງ ມີທຸກຢ່າງ ພໍແລ້ວຊິບອກ ຊາຫົວໃຫ້ເຮົາກ່ອນ ເອົາ ຈຸງຈິງ ໄປຊາຫົວ ໃຫ້ເບິ່ງກ່ອນ ເອົ້າ ແຮ່ງເສຍໃຈມາຢູ່ ໄປຊິຊາໃຫ້ ຊາລະເຊົາເດີ ໄປຊອກຜົວໃໝ່ ເມື່ອຍນຳມັນເນາະ ປ່ຽນຜົວຕະຫຼອດ ຈັກຈັ່ງວ່າ ແນວໃດ ນອນ ຄຶດໄວ້ບາດນີ້ນະ ໃຫຍ່ໆ ຍາວໆ ເອົາ ຍ່າງດີໆ ຊິໄປຮ້ອງຊື່ໃຫ້ເດີ ໄປຊອກເອົາໃໝ່ຜົວຫັ້ນນະ ຈຸງຈິງ ແທນທີ່ນະ ເຮົາຊິມາຜິດກັນເອງຈັ່ງຊີ້ນະ ເຮົາປ່ຽນແຜນ ມາຊ່ວຍກັນວາງແຜນກຳຈັດຜູ້ເຂົ້າແຂ່ງຂັນດີບໍ່? ໝາຍຄວາມວ່າຈັ່ງໃດ? ມານີ້ ມານັ່ງນີ້ ພໍບໍ່? ເປັນຈັ່ງໃດ? ຄວາມໝາຍແປວ່າ ເຈ້ຫັ້ນຄຶດວ່າມົງກຸດຫັ້ນນະ ສຳຄັນກັບຮ້ານເຮົາໃດ ເຈ້ກໍເລີຍຊິເສຍສະຫຼະມົງກຸດນີ້ນະ ໃຫ້ຈຸງຈິງ ວ່າແທ້ເຈ້ ບໍ່ຕົວະຕິ? ບໍ່ ອຸ້ຍ ເຈ້ນະ ເປັນຕາແພງແທ້ເດີ ແທ້ ແຕ່ວ່າກ່ອນທີ່ເຮົາຈະໄດ້ມົງກຸດຫັ້ນນະ ເຮົາຕ້ອງວາງແຜນກຳຈັດຜູ້ເຂົ້າແຂ່ງຂັນກ່ອນ ແມ່ນແນ່ເນາະ ແມ່ນແລ້ວ ສະນັ້ນໄປຄິດແຜນມາ ໂອ້ຍ ຈຸງຈິງລະບໍ່ຮູ້ເລື່ອງຊົ່ວໆຮ້າຍໆຈັ່ງຊີ້ ຈຸງຈິງລະໃສໆ ໃສໆເນາະ ໃສໆ ຢູ່ຊິມາສະຕໍຣີຢູ່ນີ້ ສະຕໍຣີ ສະຕໍຣີ ອັນໃດ ກູຮູ້ ຄວາມຄິດຊົ່ວຢູ່ຫັ້ນນະ ເຕັມຫົວມຶງນີ້ໝົດເລີຍ ເວົ້າມາ ບໍ່ຕ້ອງມາລີລາຢູ່ນີ້ ພ້ອມແລ້ວແມ່ນບໍ່? ເຮົາມີຜູ້ເຂົ້າແຂ່ງຂັນຫ້າຄົນແມ່ນບໍ່? ເຮົາຕ້ອງກຳຈັດໄປອີກສາມຄົນ ແລ້ວເຫຼືອເຮົາສອງຄົນ ແລ້ວທີ່ເຈ້ເວົ້າ ກໍຄືເຮົາເຫຼືອສອງຄົນ ເຈ້ຕ້ອງເສຍສະຫຼະຕຳແໜ່ງໃຫ້ນ້ອງ ແນ່ນອນ ເຈ້ບອກແລ້ວເດ້ ເລີດບໍ່? ເລີດແນ່ນອນ ເວົ້າແທ້ ແທ້ ບອກວ່າເສຍສະຫຼະກໍເສຍສະຫຼະ ແຕ່ກ່ອນອື່ນ ເຮົາຕ້ອງຮູ້ກ່ອນວ່າສາມຄົນນັ້ນແມ່ນໃຜ ແລ້ວເຫຼືອນັ້ນ ຈຸງຈິງຊິຈັດການເອງ ກູຂໍຕົບມືໃນຄວາມຊົ່ວຄວາມໄພ້ຂອງມຶງ ສຸດຍອດ ຂ້ອຍໄດ້ໃຈຫຼາຍ ແບບນີ້ແຫຼະ ກູຄິດຖືກແລ້ວທີ່ວ່າໃຫ້ມຶງນະວາງແຜນເປະ ເປະແຮງ ຖອຍແມ່ນບໍ່? ຖອຍ ຖອຍ ເອົາມົງໄປເລີຍບໍ່? ມົງແຫ່ງຄວາມຊົ່ວ ແຕ່ວ່າເຈ້ຕ້ອງໄດ້ຫຼິ້ນລະຄອນໜ້ອຍໜຶ່ງໄດ໋ ໂອເຄ? ໂອເຄ ເລື່ອງຫຼິ້ນລະຄອນນີ້ນະ ເຈ້ເຮັດໄດ້ໝົດ ບໍ່ວ່າຈະເປັນບົດເສົ້າ ບົດເຫງົາ ບົດຮ້ອງໄຫ້ ບົດເສຍໃຈ ຫຼືວ່າບົດເສຍຊີວິດ ມັກເສຍຊີວິດລະ ເຈ້ຕ້ອງມອບມົງໃຫ້ນ້ອງເດີ ມອບແນ່ນອນ ເລີດ ງານນີ້ນະ ແມ່ນ ເຈ້ນະ ຕັ້ງສະຕໍເບີແຫຼ ສະຕໍເບີຣີອີ່ຫຼີເດ້ເນາະ ຮະ ເວົ້າຫຍັງເກາະ? ແບບເປັນແບບຊຸບເປີສະຕາ ເປັນແບບ ແບບຂຶ້ນແລ້ວມີສະຕໍຣີອີ່ຫຍັງຊີ້ ມົງຈະເປັນຂອງນ້ອງ ເອົ້າ ເປັນຂອງຈິງໆແນ່ນອນ ເນາະ ຂອງຈິງໆເນາະ ເປັນຂອງຈິງໆ ໂອ້ ດີໃຈລ່ວງໜ້ານຳເດີ ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ, ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ, ເພື່ອສຸຂະພາບດວງຕາທີ່ດີ. ສັນດີ. ເອົ້າ ຈັ່ງໃດເຄຍ ລະແຕ່ງໜ້າໃຫ້ນ້ອງຕີນາຫັ້ນ ເປັນຈັ່ງໃດລະ? ຢາກຮູ້ແລ້ວແມ່ນບໍ່? ຖ້າຢາກຮູ້ແລ້ວ ກຽມພົບກັບນ້ອງຕີນາເລີຍ. ແທນແທນ ຕີນາມາແລ້ວ ອັນແສນດີ. ໜ້າຮັກບໍ່? ໜ້າຮັກບໍ່? ງາມບໍ່? ດຽວ ອຸ້ຍ ດຽວ ເປັນຫຍັງຄືບໍ່ໃສ່ວິກຜົມໃຫ້ມັນແດ່? ແລ້ວນຸ່ງເສື້ອມັນມີລາຍດຳແບບນີ້ຫັ້ນ ລັງແຄຕົກໃສ່ມັນຊິບໍ່ເຫັນບໍ່? ໂອ້ ເລື່ອງລັງຄົງເລື່ອງລັງແຄບໍ່ຕ້ອງເປັນຫ່ວງ ເພາະວ່າຕີນາໃຊ້ນີ້ເລີຍ ແຊມພູເຄລຍ ນີ້ ບໍ່ມີລັງແຄອີກເນາະ. ແມ່ນແລ້ວ ແລະ ອີກຢ່າງທີ່ວ່າເຄຍບໍ່ໃສ່ວິກຜົມໃຫ້ ກໍຍ້ອນວ່າບໍ່ຢາກຫຼອກກຳມະການຫັ້ນນະ. ທີ່ຈິງຫັ້ນນະ ເຖິງວ່າຈະຜົມສັ້ນເນາະ ແຕ່ວ່າຜົມຫອມ ບໍ່ມີລັງແຄ ກໍສາມາດຊະນະໃຈກຳມະການໄດ້ແລ້ວ. ຄັນວ່າບໍ່ເຊື່ອນີ້ ນີ້ ກໍເບິ່ງນີ້ ແຕ່ວ່າໃສ່ອີກໜ້ອຍໜຶ່ງກໍດີເດ້. ຈັກໜ້ອຍກ່ອນກໍໄດ້. ໂອ້ ແຕ່ວ່າເຄຍນີ້ເປັນຄົນລະອຽດດີເນາະ. ຄັນເຄຍໄດ້ເປັນກຳມະການນີ້ ເອື້ອຍເອີຍ ຫຼືວ່າໄອ້ຕີນາຫັ້ນນະ ອາດຈະມີໂອກາດຊະນະກໍໄດ້ເດ້. ຕົບປາກມັນ. ກໍຢາກເປັນກຳມະການຢູ່ ແຕ່ວ່າມຸງກີ້ລາວເປັນກຳມະການແລ້ວ. ມຸງກີ້ລາວມາແຕ່ຕ່າງປະເທດລະ. ເອີຍ ມຸງກີ້ມາແລ້ວເດ. ອຸ້ຍ ຄັນລາວເປັນກຳມະການ ໂອ້ຍ ແຕ່ວ່ານິວເຄລຍກໍຕ້ອງຊ່ວຍຕີນາໄດ້ຕິບໍ? ເພາະວ່ານິວເຄລຍກໍເປັນນາງແບບ ນິວເຄລຍກໍຕ້ອງຮູ້ຈັກກັບລາວ ສະໜິດກັບລາວ. ນິວເຄລຍກໍເອົາຕີນາໄປຝາກໃຫ້ແດ່ເດີ ເພາະວ່າຕີນາຢາກຈະໄດ້ມົງມາລົງຫັ້ນນາ ປີນີ້ຫັ້ນນາ ຢາກຈະເສີດສາຍແວວວາວສູ່ ເປັ່ງປະກາຍສູ່ປະເທດລາວນີ້ໃຫ້ເຫັນນະວ່າ ຄົນຄືຕີນານີ້ກໍງາມໄດ໋ນາ. ຊ່ວຍແດ່ເດີນິວເຄລຍ ນິວເຄລຍ ຊ່ວຍແດ່ເດີ ຊ່ວຍແດ່ເດີ ຊ່ວຍແດ່ເດີນິວເຄລຍ ຊ່ວຍຕີນາແດ່ເດີ. ພໍແລ້ວ ພໍແລ້ວ ພໍແລ້ວ. ກໍຢາກຊ່ອຍຢູ່ ແຕ່ວ່າຄືເອື້ອຍມຸງກີ້ລາວເຂັ້ມງວດເລື່ອງກົດກະຕິກາອີ່ຫຼີ. ເອື້ອຍ ຖ້າວ່າເອື້ອຍເຮັດຕາມກະຕິກາແລ້ວ ໂອ້ຍ ຕົບປາກນີ້. ອໍ ນ້ອງຕີນາ ຖ້ານ້ອງຕີນາເຮັດຕາມກະຕິກາເນາະ ແລ້ວກໍຜົມຫອມ ຜົມບໍ່ມີລັງແຄແບບນີ້ ມີສິດຊະນະແນ່ນອນ. ອຸ້ຍ ຄັນເວົ້າຈັ່ງຊີ້ນະ ຕີນາກໍມີສິດຊະນະແຫຼະ ເພາະວ່າຕີນາກະໃຊ້ເຄລຍມາແຕ່ດົນແລ້ວ ແລ້ວກະຕີນາກໍເຮັດຕາມກະຕິກາໝົດທຸກຢ່າງ ສະແດງວ່າຕີນາກໍມີສິດຊະນະແນ່ນອນ. ໂອ້ຍ ນິວເຄລຍ ນິວເຄລຍ ຊ່ວຍແດ່ເດີ. ເອື້ອຍ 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 ນົມມັນຊິເຫ່ຍນັ້ນ ເອົາມັນຂຶ້ນແດ່. ສະໜັບສະໜູນໂດຍເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ໂດບ ສູດໃໝ່ ດ້ວຍນ້ຳນົມໄບໂອນອຣິຊ ທົດສອບການຟື້ນບຳລຸງຜົມແຫ້ງເສຍ. ເບື້ອງໜຶ່ງໃຊ້ໂດບ ອີກເບື້ອງບໍ່ໃຊ້. ທັງສອງເບື້ອງຖືກເຮັດໃຫ້ແຫ້ງເສຍ. ເບື້ອງທີ່ໃຊ້ໂດບ ນຸ້ມມື່ນ ຖືກແກ້ບັນຫາຜົມເສຍສະເພາະຈຸດ, ຜົມງາມ, ເບິ່ງອີ່ມນ້ຳ, ນຸ້ມມື່ນສຸດປາຍຜົມ, ບໍ່ໜຽວ. ໃໝ່ ໂດບ. ໂຣອອນຂອງທ່ານສາມາດໃຫ້ຄວາມຂາວ ແລະ ສົດຊື່ນໝົດມື້ໄດ້ບໍ່? ເຣໂຊນາເຮັດໄດ້. ໃໝ່ ເຣໂຊນາໄວເທີນິງເຟຣຊຊາກຸຣະ ດ້ວຍສານສະກັດຈາກທຳມະຊາດ ແລະ ກິ່ນຫອມຈາກດອກຊາກຸຣະ ໃຫ້ກ້ອງວົງແຂນຂາວຂຶ້ນເປັນທຳມະຊາດ ແລະ ຫອມສົດຊື່ນຕະຫຼອດວັນ. ເລືອກຫຼາຍກວ່າຄວາມຂາວກະຈ່າງໃສກັບເຣໂຊນາ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ, ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ, ເພື່ອສຸຂະພາບດວງຕາທີ່ດີ. ໂອ້ ມັນບໍ່ແມ່ນງານທຳມະດາເດ້ນີ້ນະ. ເຮົາຄິດວ່າແມ່ນງານທຳມະດາ. ໂອ້ ຕາຍ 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 ມີແຕ່ຜູ້ສາວໜ້າຈິ້ມທິ້ມທັງນັ້ນ. ໂອ້ຍ ສ່ວນພຸ້ນກໍງາມແທ້ງາມວ່າ. ໂອ້ຍ ມີງານຊີ້ສຸດເລີຍກໍຊິດີແນ່ເນາະ, ໃຈເຮົາກໍຊິໄດ້ແບບຟິດຂຶ້ນໜ້ອຍໜຶ່ງ. ສາວນັ້ນກໍອ້ວນຮັກໜ້າຮັກ. ສາວສ່ວນພຸ້ນກໍ ໂອ້ຍ ບໍ່ທຳມະດາ. ລູກໃຜນໍນີ້ເນາະ. ສະບາຍດີອ້າຍ. ໂອ້ຍ ສະບາຍດີ. ໂອ້ຍ ເປັນຈັ່ງໃດເນາະ ນ້ອງສາວຂ້ອຍເນາະ ມາແຕ່ໃສນີ້ນະ? ອໍ ນ້ອງຢູ່ບ້ານແສງສະຫວ່າງ. ໂອ້ຍ ແມ່ນຫວາ ນ້ອງຢູ່ແສງສະຫວ່າງຊັ້ນບໍ? ອ້າວ ແຖວນີ້ອ້າຍເປັນຫຍັງ ມັນຜ່ານສາຍຕາອ້າຍໄດ້ຈັ່ງໃດ? ພໍດີນ້ອງຫາແຕ່ຍ້າຍມາຢູ່ນີ້ຍັງບໍ່ຮອດເດືອນ. ໂອ້ຍ ຫວາ ແມ່ນຫວາ ສົມພໍເນາະ. ຕ າຍ ຕາຍ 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 ຕາຍ. ບັງເອີນນ້ອງມາຊື້ຂອງຢູ່ຮ້ານນີ້ ເຫັນປ້າຍເຄຍເພິ່ນຮັບສະໝັກ ກໍເລີຍມາສະໝັກເບິ່ງ. ບໍ່ຮູ້ວ່າຄົນສະໝັກຫຼາຍບໍ່ນໍ? ນີ້ນາພໍຊິມີສິດນຳເຂົາບໍ່? ຕາຍ ຕາຍ ຕາຍ. ໂອ້ຍ ມີສິດ ມີ. ຫຸ່ນແບບນ້ອງນີ້ ອ້າຍໝັ້ນໃຈເລີຍວ່າຕ້ອງທີໜຶ່ງແນ່ນອນ. ແມ່ນຫວາ? ຈັ່ງໃດນີ້ນາກໍຂໍຝາກເນື້ອຝາກໂຕແດ່ເດີ. ໂອ້ຍ ຝາກຖືກຄົນລະນ້ອງເອີຍ. ສະບາຍດີປ້າ. ພໍດີຫຼານມາສະໝັກປະກວດ ເອີ້ນໄດ້ເບີ 2. ໄດ້ເບີ 2 ແລ້ວກໍໄປນັ່ງຢູ່ບ່ອນນັ່ງຫັ້ນ ເຈົ້າໜ້າເສຍພໍ່ລຸງ ອັນນີ້ເອີ້ນ ເວລາຮອດຄິວມາແລ້ວນະ. ໂດຍ ຂອບໃຈເດີ. ອັນເຂົາເວົ້າວ່າປ້າລະເອີ້ນອ້າຍນີ້ລຸງ ເອີ້ນອ້າຍກໍໄດ້. ເບິ່ງອ້າຍມັນ ໜ້າມັນຊິຮອດລຸງຊັ້ນບໍ່ເບິ່ງ. ລະວັງ ລະວັງ ລະວັງ. ເຫັນເດັກໆນ້ອຍໆນີ້ບໍ່ໄດ້ ເຫັນຜູ້ສາວນ້ອຍນີ້ບໍ່ໄດ້ ງູນີ້ຂຶ້ນຫົວໂລດ. ແມ່ມັນກໍໄດ້ ກໍເວົ້າຈັ່ງຊັ້ນ. ພໍ່ນີ້ນາເປັນຄົນຈິງຈັງ ມັນເປັນວຽກເປັນງານ ມັນຕ້ອງຈິງຈັງກັບວຽກງານເດ້ແມ່ມັນເອີຍ. ຂ້ອຍກໍຈິງຈັງຄືກັນ ລະວັງຫົວແຕກ ລະວັງ ບໍ່ໄດ້ອ້ອແອນຳໃຜ. ລະເບີ 1 ຂອງໃຜລະຫັ້ນ? ດາດ້າເອງຈ້າ. ໂອ້ ໂອ້ ໂອ້. ດາດ້າກໍມາສະໝັກນຳເຂົາຫວານີ້ຫຼານ? ດາດ້າ. Of course ແນ່ນອນ ດາດ້າຈະເອົາທີໜຶ່ງໃຫ້ໄດ້. ອ້າວ ເລກນຳໂຊກເລກໜຶ່ງ. ແລ້ວແມ່ນນຸ່ງອີ່ຫຍັງມາລະບາດນີ້ ເຮີ? ນຸ່ງເຄື່ອງອັນໃດມາລະບາດນີ້? ຄຳແກ້ວ ອັນມັນເປັນແຟຊັ່ນອັນນີ້ນາ ສີໄມ້ລາຍມື ມາແບບຜູ້ຍິງລາວໆ ງາມໆ ໜ້າຕາໃສໆ ບ້ານໆ ເລກນຳໂຊກ. ຜ້າມັນຄຸ້ນໆຢູ່ໃສ? ເຄີຍເຫັນຢູ່ໃສຜ້າ? ແມ່ມັນເອີຍ ຊິບໍ່ໃຫ້ຄຸ້ນຈັ່ງໃດ ກັບຜ້າປູໂຕະຢູ່ເຮືອນຄົວເຮົານັ້ນນີ້ນາ. ປູຢູ່ຫັ້ນສອງຜືນ ແລ້ວໄດ້ເອົາມາຜືນໜຶ່ງ. ໂອ້ຍ ເອົາແຂນ ອຸ້ຍ ໃຫ້ກຽດຊຸດດາດ້າແດ່ເດີ ນີ້ຊິໄປຮັບມົງເດີມື້ນີ້ນາ ເບີ 1 ທີໜຶ່ງ. ຖ້າເບິ່ງໂລດ ດາດ້າຊິປິດຖະໜົນສະຫຼອງ 7 ມື້ 7 ຄືນ. ໂອ້ 10 ລ້ານເບົາໆ. ປະກວດເປັນຫຍັງຄືບໍ່ບອກປ້າ? ປ້າຊິຊອກຊື້ຊຸດງາມໆມາໃຫ້ໃສ່. ຂີ້ຮ້າຍ ລູກຊິເອົາເຂົ້າປະກວດເນາະ. ໂອ້ ຍ ຫຼານສາວຄົນນີ້ເປັນໄປລະ ບໍ່ຢູ່ເນື້ອຢູ່ໂຕລະ ເລື່ອງສະໝອງນີ້. ສະບາຍດີ ສະບາຍດີ. ຫາໝໍ. ອັນນັ້ນແມ່ນອີ່ຫຍັງ? ພວກເຈົ້າມາຫຼົງງານແລ້ວວະນີ້? ມາຖືກແລ້ວ. ຊິໄປຮ້ານໝໍລຳເລື່ອງຮ້ານໃດລະບາດນີ້? ໂອ້ຍ ມີຕາຫາມີແວວ ປານນັ້ນເປັນຮອດເປັນກຳມະການ. ເອີ ຈັ່ງວ່າ ຊິໄປຮ້ານໃດ? ຊິໄປງານໃດ? ກໍງານນີ້ແຫຼະ. ກໍເບິ່ງດູນີ້ ເສື້ອຜ້າໜ້າຜົມເປະ ຜົມກໍເປະ ທຸກຢ່າງເປະ. ເຈົ້າມາສະໝັກປະກວດຄືກັນ. ເອົ້າ ແມ່ນ ກໍເບິ່ງດູ ພວກຂ້ອຍກັບຜູ້ໜຶ່ງເນາະ ສາວສ້າສາວຫຼູເນາະ ພໍແຕ່ຮູ້ຊື່ເຂົາເຈົ້າກໍຮູ້ແລ້ວວ່າງາມ. ເອີ ພວກເຈົ້າສອງຄົນນີ້ນາ ວ່າແຕ່ເຫັນໜ້າກັນນີ້ນະ ກັດກັນປານ ປານ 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 ແລະປານ. ເອີ ກະພວກເຈົ້າໄປຕື່ມເອົາໂຕທ້າຍຫັ້ນນະ. ປານມຸດຕະນ້ອຍ ນ້ອຍໜ້າຮັກເນາະ. ແລ້ວສອງຄົນນີ້ເຂົາໄດ້ເບີໃດລະນີ້? ສອງຄົນນີ້ຫວາ? ຂ້ອຍຈະເບີ 3 ເບີ 3 ນຳໂຊກ. ເອົາ ເມີຣີເບີ 3. ອຸ້ຍ ເບີ 3 ຈິງໆ ຂໍເບີ 4 4 4 4. ໂອ້ຍ ຕີນ່າຂໍເບີ 5 ເບີ 5 ຕີນ່າຢາກໄດ້ ປະຢັດໄຟດີ. ມັນແມ່ນໃຜ? ເອີ ຫັ້ນແຫຼະ ຕາຍ ຕັນບໍ່ຕັນແມ່. ແຕ່ມັນກໍເດັ່ນຢູ່ໃດ໋. ເອີ ມັນເດັ່ນຫັ້ນແຫຼະ ອີນີ້ແຫຼະມັນເດັ່ນນະ. ຂ້ອຍຊິຈັ່ງໃດດີ? ອີນີ້ແຫຼະ ຂ້ອຍຊິຈັດການເປັນຄົນແລກ ແມ່ນຕາຍເຫຼືອງເຮີ ເຂົາເອີ້ນວ່າຂີ້. ຫັ້ນແຫຼະ ເຮັດໃຫ້ມັນຮູ້ລິດເດດ. ມັນມາແຕ່ໃສວະ? ບໍ່ຄ່ອຍເຄີຍເຫັນເດເນາະ. ຢ່າປ່ອຍໃຫ້ມັນລອຍນວນ. ບໍ່ປ່ອຍແນ່ນອນ. ສະບາຍດີທຸກໆຄົນ, ຂໍຕ້ອນຮັບທຸກທ່ານເຂົ້າສູ່ງານການປະກວດເຄຍນາງສາວຜົມງາມປະຈຳປີ 2019. ມາປະກວດ ມາປະກວດ. ເບິ່ງດູ ມັນໄປໄດ້ບໍ່ຫັ້ນ? ຫຼິ້ນກັບໃຜບໍ່ຫຼິ້ນ. ດາດ້າ ຜົມເໝັນປານນີ້ບໍ່ຜ່ານເດີ ດາດ້າ ເຮັດຈັ່ງໃດກໍຜົມເໝັນແທ້ນີ້ນະ. ຈຸຈິງມາເອົາຂອງປອມມາຕົວະກຳມະການໄປບໍ່ໄດ້. ເອື້ອຍຂໍຕັດສິດຈຸຈິງອອກຈາກການປະກວດ. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ. ຢ່າບອກໃຫ້ເລືອກເລີຍ ຈະເກັບເອົາໄວ້ທັງໝົດນີ້ມັນກໍຄືຮັກ ຈະເປັນແຟນ ຫຼືວ່າກິກກໍ